ຈາກການມາຂອງ New Isuzu MU-X 2025 ທີ່ເປີດໂຕໄປໃນຊ່ວງຕົ້ນປີທີ່ຜ່ານມາ, ເຮັດໃຫ້ຍັງມີ MU-X ທີ່ເປັນລຸ້ນກ່ອນໜ້າທີ່ຍັງເຫຼືອໃນສູນ ແລະ ເພື່ອເປັນການລະບາຍສະຕັອກດັ່ງກ່າວ, ສູນ Isuzu ລາວ ໄດ້ຈັດສ່ວນຫຼຸດພິເສດໃຫ້ກັບ MU-X 2024 ສູງສຸດເຖິງ 75 ລ້ານກີບ. ເທົ່ານັ້ນຍັງບໍ່ພໍ, ພ້ອມໃຫ້ຂອງແຖມສຸດພິເສດຄື ຮັບທັນທີຄຳ 2 ບາດເມື່ອອອກລົດ MU-X 2024. ລວມສ່ວນຫຼຸດ ແລະ ຂອງແຖມດັ່ງກ່າວສູງເຖິງ 135 ລ້ານກີບ. ເຊິ່ງວ່າລຸ້ນດັ່ງກ່າວຈະແມ່ນ MU-X 2024 ເຄື່ອງຈັກກະຊວນຂະໜາດ 3.0 ລິດ, ໃຫ້ກຳລັງສູງສຸດ 190 ແຮງມ້າ, ແຮງບິດ 450 ນິວຕັນແມັດ, ຈັບຄູ່ກັບເກຍອັດຕະໂນມັດແບບ 6 ສະປີດ, ຂັບເຄື່ອນ 4 ລໍ້ແບບພາດທາມ. ໂປຣໂມຊັນນີ້ແມ່ນມີຈຳນວນຈຳກັດ, ໝົດແລ້ວຖືວ່າໝົດເລີຍ. ເຊິ່ງລາຄາປົກກະຕິຂອງລຸ້ນນີ້ຈະຢູ່ທີ່ 71,000 ໂດລາສະຫະລັດ ຫຼື ປະມານ 1,547 ລ້ານກີບ. ຖືໄດ້ວ່າເປັນໂປຣທີ່ໜ້າສົນໃຈສຳລັບຄົນທີ່ກຳລັງເລືອກຫາລົດ PPV ຄອບຄົວ ບັນທຸກຜູ້ໂດຍສານໄດ້ເຈັດບ່ອນນັ່ງ, ເພາະລົດລຸ້ນນີ້ຖືວ່າມີຮູບຮ່າງໜ້າຕາ ແລະ ຄວາມສວຍງາມສະປອດ, ອາຍຸຢູ່ໃນຕະຫຼາດກໍຍັງໜ້ອຍປີ. ແລະ ທີ່ສຳຄັນຍັງໄດ້ລະບົບຄວາມປອດໄພ ADAS ແບບເຕັມລະບົບ. ສຳລັບ MU-X 2025 ນັ້ນກໍຍັງມີຂາຍປົກກະຕິ, ແຕ່ຈະໄດ້ສ່ວນຫຼຸດພຽງ 1,000 ໂດລາ ຫຼື ປະມານ 22 ລ້ານກີບເທົ່ານັ້ນ. ເຖິງຈະໄດ້ສ່ວນຫຼຸດໜ້ອຍ, ແຕ່ກໍແລກມາດ້ວຍຄວາມສົດໃໝ່ຂອງໜ້າຕາລົດທີ່ປ່ຽນໄປ, ບໍ່ວ່າຈະເປັນພາຍນອກ ແລະ ພາຍໃນ. ແຕ່ສຳລັບຄົນທີ່ຄິດວ່າຢາກປະຢັດງົບ, MU-X 2024 ກໍຍັງເປັນຄຳຕອບອີກຕົວເລືອກໜຶ່ງເຊັ່ນດຽວກັນ.